ສະບາຍດີເດີ. ສະບາຍດີ. ໂດຍ ປ້າໂຕ ມາຫາຜູ້ຈົບຜູ້ງາມຄືເກົ່າເນາະ. ປ້າໂຕ ກິນເຂົ້າກິນນ້ຳແລ້ວບໍ່ແຕ່ເຊົ້າມານີ້? ຍັງບໍ່ທັນໄດ້ກິນ. ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ຄືກິນສວາຍແທ້? ສວາຍປົກກະຕິ. ສວາຍຄູ່ມື້ເດ້. ມື້ນີ້ບໍ່ໄດ້ລົງທາງວັດທາງວາບໍ່ມື້ນີ້ນະ? ລົງຢູ່ ວ່າຈັກໜ້ອຍພຸ້ນແຫຼະຊິລົງ. ຈັກໜ້ອຍຈັ່ງລົງ. ໄປຊົມມາແມ່ນຫຍັງນີ້. ມື້ໃດເພິ່ນເອົາພະຂຶ້ນຊະ? ມື້ອື່ນ. ມື້ອື່ນເອົາພະຂຶ້ນເນາະ. ມື້ນີ້ຫຼິ້ນເຕັມທີ່ແມ່ນບໍ່? ຫຼິ້ນເຕັມທີ່. ໂດຍ ໂດຍ ກໍຄືເຈົ້າກໍລົງໄປຢູ່ທາງວັດທາງວາພຸ້ນແຫຼະເນາະ. ແມ່ນ. ແບບວ່າເຮັດແບບທັກທາຍຜູ້ຄົງຜູ້ແຄນບໍ່? ແມ່ນ. ລົງວັດແລ້ວ. ຄືໄດ້ຍິນ ຈັກມື້ ຄືໄດ້ຍິນຂ່າວວ່າຢູ່ແຕ່ທາງວັດທາງວາບໍ່ຊ່ວງນີ້ນະ? ແມ່ນ ຢູ່ແຕ່ວັດນັ້ນແຫຼະ ບໍ່ໄດ້ໄປໃສດອກ. ກາງຄືນກໍຢູ່ທາງວັດບໍ່? ບໍ່ແລ້ວ ໃຜຊິໄປຢູ່ກາງຄືນ ຖ້າມັນບໍ່ໄດ້ງານ ມັນຢູ່ຫຍັງກາງຄືນ ກໍຢູ່ແຕ່ກາງເວັນນີ້ແຫຼະ. ກໍຢູ່ແຕ່ກາງເວັນເນາະ ຈົນຮອດ 5-6 ໂມງພຸ້ນແຫຼະເນາະ. 5-6 ໂມງ ກໍຂຶ້ນມາ ອາບນ້ຳອາບໃນແລ້ວລົງໄປຟັງເທດຕໍ່ແມ່ນບໍ່? ບໍ່ໄດ້ລົງໄປຟັງເທດນະ. ຄືໄດ້ຍິນຂ່າວມາວ່າ ໂທມາຫາທາງເອື້ອຍຊັ້ນ ເຮີໄປແກງໜໍ່ໄມ້ບໍ່? ແມ່ນ. ກໍຄືແບບວ່າເພິ່ນນັ້ນເຮີເຈົ້າໄປແກງໜໍ່ໄມ້ເນາະ. ແມ່ນ ໃຫ້ໄປແກງໜໍ່ໄມ້ໃຫ້ກິນ ເພິ່ນວ່າຢາກກິນແກງໜໍ່ໄມ້ ເພິ່ນວ່າຂ້ອຍຍັງບໍ່ວ່າງ. ຍັງມີວ່າງ. ຍັງບໍ່ວ່າງ ຖ້າແລ້ວບຸນກ່ອນ ກໍຄືຊ່ວງນີ້ກໍເທດສະການແບບວ່າ ງານບຸນສົງການເນາະ. ແມ່ນ. ເພິ່ນກໍຫຼິ້ນກັນຫຼາຍມື້ພໍສົມຄວນເນາະ. 3-4 ມື້ພຸ້ນແຫຼະ. 3-4 ມື້ ທີ 17 ນີ້ກໍຍັງໄດ້ຫຼິ້ນ ທີ 18 ກໍຍັງໄດ້ຫຼິ້ນເນາະ ທາງລາວເຮົາເນາະ. ແມ່ນໆ. ເພາະວ່າມັນຍັງຢູ່ໃນປີໃໝ່ຢູ່ ບາງບ່ອນກໍທີ 18 ພຸ້ນໄດ໋ ເພິ່ນເອົາພະຂຶ້ນ. ແມ່ນແຫຼະ ບາງວັດ ບາງວັດເພິ່ນກໍເອົາຂຶ້ນກ່ອນ. ແມ່ນໆ ບາງວັດກໍເອົາລົງກ່ອນເນາະ ແຕ່ວ່າກໍໄມ່ໄດ້ພ້ອມກັນ. ວັດບ້ານສະໜາມໄຊບໍ່ເອົາລົງກ່ອນເລີຍ. ເລີຍມັນຂຶ້ນຈັກ ເຂົາເປັນຈະຂຶ້ນພ້ອມກັນບໍ່ ຫຼືວ່າໃດຍັງບໍ່ຈັກ ເນາະ. ເປັນນຳແຕ່ລະວັດບໍ່ຄືກັນ. ບ້ານເພິ່ນເດຊະ ໄມ່ຖາມບໍ່? ບໍ່ ເພິ່ນບໍ່ໄດ້ຖາມເພິ່ນ. ກໍໄດ້ຮັບເພິ່ນຢູ່ບໍ່ ເພິ່ນໂທມານະ? ບາດວ່າງກໍຮັບ ບໍ່ວ່າງກໍບໍ່ໄດ້ຮັບ. ໂດຍ. ໂທສອງສາມສາຍກໍຮັບສາຍໜຶ່ງຫັ້ນນະ. ເຮົາກໍວຽກຫັ້ນນະ ວຽກກໍບໍ່ໄດ້ຮັບ. ແຕ່ເພິ່ນມີເຂົ້າໃຈວ່າເຈົ້າຄາວຽກເນາະ ມີແຕ່ວ່າລົງວັດໃນລົງໄປ ເພິ່ນມີແຕ່ລົງໄປຢ່າງດຽວ. ມີແຕ່ວ່າ ແຕ່ເຊົ້າມານີ້ນະ ເພິ່ນໂທມາຫາຢູ່ບໍ່ຊະ? ຍັງບໍ່ໄດ້ໂທມື້ນີ້ຫາ ຈັກຊ່ວຍຈັກໜ້ອຍພຸ້ນຈັກແຫຼະ. ມື້ນີ້ບໍ່ໄດ້ໂທເດ້ມື້ນີ້. ກະ FC ຂອງເຂົ້າໃຈທາງເອື້ອຍຊັ້ນ ວ່າເປັນແຟນກັນແທ້ບໍ່ ແບບວ່າເປັນ FC ເນາະ. ເປັນ FC ຕິດຕາມລາວມາຕະຫຼອດເນາະ. ໂດຍ ກໍຕິດຕາມລາວມາຕັ້ງແຕ່ລາວຍັງບໍ່ທັນມີເມຍເນາະ. ແມ່ນ ແບບວ່າເຈົ້າໄປນີ້ກໍແບບວ່າໄປເບິ່ງຕົວຈິງຂອງລາວເນາະ. ແມ່ນ ໄປເບິ່ງຕົວຈິງຂອງລາວຊື່ໆ ບໍ່ໄດ້ແມ່ນວ່າເປັນຊູ້ເປັນແຟນໃດ. ເຄີຍເຫັນແຕ່ໃນໂທລະສັບເນາະ. ແມ່ນ ເຄີຍເຫັນແຕ່ໃນໂທລະສັບ ແລ້ວກໍຢາກເຫັນຕົວຈິງ ແລ້ວກໍເລີຍໄປເບິ່ງຫັ້ນນະ. ກໍເລີຍໄປເນາະ ກໍເລີຍແບບວ່າໄປຫາກິນປູກິນປານາເພິ່ນເນາະ. ນີ້ກໍມາໂຫດສຸກຫຼາຍເລີຍໄດ໋. ບໍ່ ທາງເຈົ້າມີຈະໄປກິນບໍ່? ວ່າງວຽກພຸ້ນແຫຼະ ຕອນນີ້ບໍ່ວ່າງ. ຍັງມີວ່າງເນາະ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮືອນທາງ ໃກ້ວັດ ໃກ້ວັດ ສຽງສໍ້ສຽງ ຖ້າວ່າວິດສົງການເນາະ ແລ້ວເພິ່ນໂທມາເຮີໄປຫຼິ້ນນີ້ ໄປບໍ່? ໄປຢູ່ ຄັນໂທມາຫຼິ້ນກໍໄປ. ຫຼືວ່າເຈົ້າມີສະດວກໄປບໍ່? ໄປກໍຖ້າບັດວ່າງກໍຄືໄດ້ໄປຫັ້ນນະ ຄັນບໍ່ວ່າງກໍຄືບໍ່ໄດ້ໄປຫັ້ນນະ. ຄືແບບວ່າມາຫຼິ້ນທາງພີ້ກໍໄດ້ເນາະ. ມາຫຼິ້ນທາງພີ້ກໍໄດ້. ລາວພາຍລາວ ແບບວ່າລາວກໍຢ້ານແບບມີໄດ້ພີລະເຜົາເຫີນງ່າຍໆ ລາວຍາເນາະ. ປີໃໝ່ບ້ານເພິ່ນກໍຫຼິ້ນແຕ່ມື້ດຽວບໍ່ ຄືວ່າ? ແລ້ວເພິ່ນວ່າບ້ານເພິ່ນມື້ດຽວ ລາວຫຼິ້ນມື້ດຽວແລ້ວ ແຕ່ລະບ້ານເຂົາກໍບໍ່ຫຼິ້ນມື້ດຽວດອກ ມື້ດຽວແຕ່ລາວຫັ້ນແຫຼະ. ບາງຄົນກໍເປັນທິດພຸ້ນເນາະ. ແມ່ນ ບ້ານເຂົາເອງມ່ວນ. ເພາະວ່າທາງເຮົາກໍຢາກໄດ້ແລ່ນເຂົ້າໄປທາງເຊໂນຫັ້ນນະ ກໍເລີຍໄມ່ໄດ້ຖືຂາກ້ອງມາມື້ນີ້ນະ ກໍເລີຍມາແວ່ເຈົ້າກ່ອນ ຄືວ່າເຫັນເຈົ້າຈະໄປທຸລະບໍ່? ແມ່ນ ຊິໄປທຸລະ. ໄປສົງພະບໍ່ ຫຼືວ່າອັນ ຊິໄປສົງແມ່ໃຫຍ່ຫັ້ນນະ. ໄປສົງແມ່ໃຫຍ່ແລ້ວ ແລ້ວກໍໄປອັນ ຊິໄປບຸນບ້ານໂນນຍາງ. ໄປບຸນບ້ານໂນນຍາງ ເຂົາຈັດບຸນປີໃໝ່ນີ້ບໍ່ ຫຼືວ່າບຸນ ເຂົາເຮັດບຸນບັ້ງໄຟນີ້. ໄປເຮືອນພີ່ນ້ອງບໍ່ ຫຼືວ່າແນວໃດ? ໄປວັດນີ້ແຫຼະ ໄປແຫ່. ໄປຈັກຄົນອັນນັ້ນນະ? ກໍຊິໄປກັນຫຼາຍຄົນຢູ່ ໝູ່ໄປກັນຫຼາຍຄົນ. ຂີ່ລົດຈັກນີ້ບໍ່? ຂີ່ລົດຈັກໄປ. ໄປກິນຊີ້ນເນາະມື້ນີ້. ໄປກິນຊີ້ນ ໄປທຳບຸນ ໄປວັດ ເພິ່ນໄປໃນງານດຽວເດ້. ເພິ່ນກໍຊິຖາມຢູ່ ຄັນເຫັນນະ ມັນຈະເປັນ ບໍ່ໄດ້ນັດກັນນະ ເພາະວ່າເປັນ FC ຊື່ໆເນາະ ຫຼາຍຄົນກໍລຸ້ນວ່າສົງການ ວິດສົງການວ່າຈະມາຂໍ ອັນນີ້ກໍມາຖາມຈາກເຈົ້າເນາະ. ທີ່ວ່າເພິ່ນລົມເຈົ້າຄູ່ຄືນນະ ກາງຄືນເພິ່ນກໍໂທມາບໍ່ດຽວນີ້ນະ? ບໍ່ໄດ້ໂທຕອນນີ້. ມື້ເຊົ້ານີ້ກໍຍັງໄມ່ໂທ? ຍັງ ຂ້ອຍບໍ່ໄດ້ຮັບ ແລ້ວກໍເພິ່ນກໍບໍ່ສູ່ໂທປານໃດດຽວ. ໄມ່ໄດ້ຮັບເນາະ. ມັນຍາກ. ໂທລະສັບກໍໄມ່ໄດ້ຖືຕະຫຼອດ. ແມ່ນ. ໂດຍ ໂດຍ ກໍບໍ່ໄດ້ຖືຕະຫຼອດ ເຮັດວຽກແລ້ວກໍແລ້ວນະ ລົງໄປວັດໄປວາ ໄປທ່ຽວຮັບໂທລະສັບກໍອາຍໝູ່ເນາະ ຄົນຫຼາຍ. ໂດຍ ໂດຍ ຫຼິ້ນແຕ່ໂທລະສັບເນາະ ເຮົາກໍຕ້ອງເຮັດວຽກເຮັດງານຊ່ວຍເພິ່ນເນາະ. ແມ່ນ ໄປເຮັດວຽກ ທັກໄປຜູກຄົງຜູກແຂນຫັ້ນແຫຼະ ວ່າ ຫຼືກໍງານບຸນ ງານບຸນປີໃໝ່ ເພິ່ນວ່າເຍາະມື້ດຽວເນາະ ກໍຕ້ອງຫຼາຍມື້ ປີໃໝ່ພຸ້ນແຫຼະຈັ່ງວ່າງ ແຕ່ຊ່ວງປີໃໝ່ກໍ ໂດຍ ໂດຍ ກໍດົນໆເຮົາວ່າງເຮົາຈັ່ງຄ່ອຍໄປໃໝ່ເນາະ. ແມ່ນ ຖ້າວ່າງໄປໃໝ່. ຄືວ່າເຫັນໂທຕອນນັ້ນວ່າ ຄັນເຈົ້າມີໄປແລ້ວ ມີໄປເລີຍບໍ່? ແມ່ນ ເພິ່ນເວົ້າຢູ່ ຄັນບໍ່ມາ ຄັນບໍ່ໄປຫາເພິ່ນແລ້ວ ເພິ່ນວ່າບໍ່ມາເລີຍເດີ ເພິ່ນວ່າຊີ້ນະ. ມີເຮີໄປເລີຍເນາະ. ໂດຍ ໂດຍ ເອົ້າ ມີວ່າແຕ່ວ່າທາງເພິ່ນເນາະ ເພິ່ນແນວໃດກໍຕາມເນາະ ທາງເຈົ້າກໍຍັງເປັນ FC ເພິ່ນຄືເກົ່າ. ເປັນ FC ຄືເກົ່າ ກໍຄືໃນນາມ FC ເນາະ. ແມ່ນ. ຖ້າວ່າພີ່ເດີຢາກເຂົ້າມາໂອ້ລົມກໍຄືລົມໄດ້. ຄັນຖ້າວ່າເພິ່ນເຫັນເຈົ້າເນາະ ເພິ່ນໂອ້ລົມແລ້ວ ເພິ່ນຮັກມັກທາງເຈົ້ານີ້ ເພິ່ນຈະມາສູ່ຂໍນີ້ໄດ້ບໍ່? ຍັງບໍ່ໄດ້ດອກ. ຍັງມີໄດ້. ຍັງບໍ່ພ້ອມ. ຍັງມີພ້ອມເນາະ ເພາະວ່າທາງເຈົ້າກໍຫາກະແບບເລີກລາກັນກັບຜົວ ກໍຍັງໄມ່ໄດ້ອັນ ແບບຍັງໄມ່ສະບາຍໃຈເນາະ ເວົ້າແລ້ວກະ ເຖິງວ່າຈະເລີກລາກັນໄປຕັ້ງຫຼາຍປີກໍຕາມເນາະ. ແມ່ນ. ໂດຍ ກໍຍັງອີ່ມຢູ່ເນາະ. ໂດຍ ໂດຍ ຍັງມີພ້ອມ ກໍຄ່ອຍວ່າກັນໄປໃໝ່ເນາະ. ຄັນຖ້າວ່າພີ່ເລີຄຸຍຖືກອົກຖືກໃຈ ເຮົາກໍຄ່ອຍຄິດພິຈາລະນາໃໝ່ເນາະ. ແມ່ນ. ຫຼືວ່າເພິ່ນຫາວຽກຫາງານໃຫ້ເຮັດທາງຝັ່ງໄທ ກໍເຮົາກໍຄ່ອຍວ່າກັນໃໝ່. ແມ່ນ. ຄົນເຮົາກໍເລີ່ມຕົ້ນກໍຄຸຍກັນກ່ອນ ຄຸຍກັນກ່ອນແລ້ວ ຮູ້ຈັກກັນກ່ອນເນາະ ຈັ່ງມາເປັນແຟນເນາະ. ແມ່ນ. ໂດຍ ອັນນີ້ມີແມ່ນໄດ້ວ່າເຫັນມື້ນີ້ແຫຼະ ຈະຄືຕຸກ່ອນໂລດເນາະ. ຄືຕຸກ່ອນໂລດ. ກໍໄວແກ່ກະໄວເກີນກໍບໍ່ໄດ້ເນາະ ຄົນເຮົາ. ໄວເກີນກໍບໍ່ໄດ້. ສູງສຸດກໍເດືອນໜຶ່ງເນາະ ເປັນຄົນຮູ້ ຕຳອິດກໍເປັນຄົນຮູ້ຈັກ ຕໍ່ມາກໍເລີ່ມຄຸຍ ແມ່ນ ເນາະ ຕໍ່ມາກໍເລີ່ມດູໃຈກັນກ່ອນ ຈັ່ງກ້າວເຂົ້າໄປສູ່ເປັນແຟນເນາະ. ເປັນແຟນແລ້ວກໍສູ່ເປັນແບບເປັນລູກເປັນເມ ເວົ້າງ່າຍໆກະ ເຮົາລົມໂລດ ເຮົາເອົາໂລດ ກໍມັນກໍຈັກຢ່າວ່າແນວເລີຍເນາະ ຄົນເຮົາກໍຍັງບໍ່ທັນລຶ້ງກັນຫັ້ນນະ. ໂດຍ ໂດຍ ອັນນີ້ກໍແບບມາຖາມຄວາມຮູ້ສຶກຂອງເຈົ້າ ຫຼາຍຄົນກໍລຸ້ນນຳເຈົ້າຢູ່ ພໍຟັງແຕ່ຝ່າຍດຽວເນາະ ເພາະວ່າເຫັນເຈົ້ານັ່ງໃນຕູບກະທ່ອມໄປມື້ນັ້ນ ເຂົາເຫັນຮອດເຈົ້າຂ້າມຫ້ວຍຂ້າມຮ່ອງໄປ ຂ້າມຫ້ວຍຂ້າມຮ່ອງໄປມື້ນັ້ນເດ້ ກະລຸ້ນ ແມ່ນ ກະຄືແບບວ່າຄັນສາວນົກໄປເຈົ້າກະໄດ້ໄປເນາະ ຄັນວ່າສາວນົກມີໄປນີ້ເຈົ້າກະຄືມີໄປເນາະ. ແມ່ນ ກະໄມ່ໄດ້ເຮີໄປຄົນດຽວ ພໍ່ແມ່ພີ່ນ້ອງເອີຍ ກະເຫັນທາງເອື້ອຍສັ້ນເພິ່ນວ່າງ ແລ້ວກະຊວນໄປຫຼິ້ນເນາະ. ໂດຍ ກະເລື່ອງຮັກເລື່ອງມັກນີ້ກະ ທາງສາວສັ້ນນີ້ຍັງແມ່ນບໍ່? ຍັງບໍ່ໄດ້ຄິດຫຍັງ. ໂດຍ ຍັງບໍ່ໄດ້ຄິດເລີຍເນາະ. ຍັງບໍ່ໄດ້ຄິດຫຍັງ. ຖ້າຄົນອື່ນເຂົ້າມາກະຮັບ ຮັບໄດ້ເບິດ. ຮັບໄດ້ເນາະ ກໍຄືວ່າແຫຼະ. ແຕ່ວ່າເຈົ້າອອກມາຖ່າຍຄລິບແນວນີ້ ລູກເຕົ້າກໍຮູ້ບໍ່? ຮູ້. ຮູ້. ໂດຍ ເຂົາກັນ ເຂົາເຈົ້າກໍບໍ່ໄດ້ວ່າເລີຍບໍ່? ບໍ່ໄດ້ວ່າຫຍັງ. ອັນທາງລູກກໍໄດ້ເບິ່ງຢູ່ບໍ່ຄລິບແມ່? ເບິ່ງ. ເບິ່ງ. ເຂົາກໍຮູ້ຈັກຄືກັນ. ເຂົາຊິວ່າຫຍັງ? ເພາະວ່າຮູ້ຈັກຄືກັນເນາະ. ແມ່ນ. ຄວາມສຸກຂອງແມ່. ຄວາມສຸກຂອງແມ່. ເພາະວ່າຄັນເຈົ້າບໍ່ໄດ້ໄປນາເພິ່ນກໍຍັງໄດ້ເບິ່ງຄລິບເພິ່ນຄືເກົ່າເນາະ. ເບິ່ງ ບໍ່ໄດ້ໄປກໍເບິ່ງ ຕາມເບິ່ງຄລິບເພິ່ນກະ. ເອົາລົງແຕ່ລະມື້ກໍເຫັນບໍ່? ເຫັນ. ເຫັນບໍ່ເພິ່ນປີນຕົ້ນມະໂຫດວານນີ້? ຍັງບໍ່ໄດ້ເອົາລົງບໍ່? ເຂົາເຈົ້າຍັງບໍ່ໄດ້ເອົາລົງບໍ່? ຈັກ ຍັງບໍ່ໄດ້ເບິ່ງ ວານນີ້ຍັງບໍ່ໄດ້ຈັບໂທລະສັບ. ບໍ່ຈັບ ເມົາແລ້ວ. ເມົາແລ້ວນອນເລີຍ. ສະຫຼອງປີໃໝ່ບໍ່ມື້ວານນະ? ສະຫຼອງປີໃໝ່. ກິນຢູ່ໃນເຮືອນຕົວເອງບໍ່ ຫຼືວ່າກິນ ກິນໃນເຮືອນນັ້ນແຫຼະ. ກໍຄືມື້ວານນີ້ກໍຂຶ້ນຕົ້ນມະໂຫດເນາະ ແບບວ່າເຮີພີເລີຂຶ້ນກໍຂຶ້ນບໍ່ໄດ້ ມີແຕ່ຄົນໂຕໃຫຍ່ໆຫັ້ນນະ. ກະໄດເພິ່ນກະແບບກະໄດສ່ຳຫ້ອງ ເວົ້າງ່າຍໆກະ ມີແຕ່ວ່າເພິ່ນຂຶ້ນເອົາດົກໆ ຍັງມີໝາກລຳໄຍອີກແຖວໜ້າເພິ່ນ ມະມ່ວງອີກ ມະງິ້ວອີກ ມີຄົບຊຸດ. ເອົ້າ ເພິ່ນດຸ ເພິ່ນປູກຫຼາຍຢ່າງນະ. ຄົນດຸ ຄົນໝັ່ນ ຄົນດຸ ຄົນໝັ່ນ ເພິ່ນປູກຫຼາຍຢ່າງ ປູກໄວ້ເຮີນ. ເພິ່ນກໍຖາມຢູ່ ຊາວຊັ້ນນີ້ມີມາບໍ່ ກິນມະໂຫດເນາະ ມະໂຫດກໍສຸກແລ້ວ ກໍສຸກເພິ່ງໃດ໋ ສຸກຫຼາຍໆ ແຕ່ວ່າວ່າງກ່ອນຈັ່ງໄປ ຄ່ອຍໄປເນາະ ໄປໜ້ອຍໜຶ່ງ ຄັນໄປກໍໄປຊ່ວງແລງໆ ຄັນວ່າໄປຊ່ວງອັນແບບ ຊ່ວງ ຈັກເຂົາເຈົ້າຊ່ວງ ຫຼື ຊ່ວງອັນຕອນຊິທ່ຽງໆແດ່ກໍແດດເນາະ ແມ່ນ ແດດ ແດດຍາມນີ້ ປ້າໂທ້ ມີແຕ່ວ່າເຮົາໄປຊ່ວງແລງໆແຫຼະ ກັບນາເພິ່ນກໍໄກແດ່ ຍັງບໍ່ໄດ້ພາເຈົ້າໄປທາງລັດຈັກເທື່ອເດ້ນີ້. ທາງລັດກໍມີບໍ່? ມີ ເຂົ້າທາງສະໜາມໄຊພຸ້ນແຫຼະເພິ່ນ. ມື້ນັ້ນກໍ ຄືວ່າມື້ວານນີ້ກໍຈະມາຫາເຈົ້າບໍ ຄືວ່າໄດ້ຍິນໂທຫາທີມງານ ຈະມາເອົາແກງ ອັນ ຈະເອົາໜໍ່ໄມ້ມາສູ່ແກງວ່າ. ເຈົ້າມີໄປຈັກເທື່ອ? ແມ່ນໆ ເຂົາບໍ່ໄດ້ຮັບ ເຂົາກໍໂທມາ ເຂົາກໍບໍ່ຮູ້. ຕອນໜຶ່ງແຮ່ງຄັກມາຮອດທາງແວ່ບ້ານແລ້ວໂທຫາເຈົ້າເນາະ ໂດຍທີ່ ໂທຫາເປັນ 10 ສາຍ ຈົນຢາກຮ້າຍ ໂອ້ ຈົນຢາກຮ້າຍພຸ້ນແຫຼະ ບໍ່ຮັບຈັກເທື່ອ. ໂດຍ ເຈົ້າຕັ້ງໃຈໄປຫາເພິ່ນກໍເວົ້າວ່າ ມັນເປັນທາງຜ່ານທາງໂຄ້ງພຸ້ນເນາະ ລາວເວົ້າໄປເນາະ ຫຼົງທາງ ຫຼົງທາງວ່າ ຫຼົງທາງແລ້ວເຮົາອັນນັ້ນເນາະ ຄັນຫຼົງທາງຄືຊິໄປມີຮອດດອກເນາະ. ຄັນຫຼົງທາງກໍບໍ່ຮອດແລ້ວວ່າ ຢ່າວ່າເນາະ ເຮົາກໍເນາະ ບໍ່ຈັກແນວຢາກວ່າເລີຍ. ໄປມື້ນັ້ນເພິ່ນກໍຍັງເຮືອເຈົ້າຢູ່ຢູ່ເນາະ. ຢູ່ແລ້ວ ໄປຍາມໃດກໍໃຫ້ຢູ່. ຄືວ່າໄດ້ຍິນຂ່າວວ່າວິດສົງການນີ້ເພິ່ນກໍຈະຂຶ້ນແບບໄປບ້ານໃໝ່ບໍ່ ຫຼືວ່າໄປທາງດົງເຫັນຫັ້ນນະ? ຈະຫາຜູ້ສາວ ໜ້າຈະແມ່ນຢູ່ ແຕ່ວ່າກະມີຮູ້ ແຕ່ໄດ້ຍິນເພິ່ນເວົ້າຢູ່ ເພິ່ນໄປຫາຜູ້ສາວ. ໂດຍ ຄັນເພິ່ນບໍ່ເອົາແລ້ວຊິໄປຫາຜູ້ສາວ ຊິໄປເອົາເມຍຖ້າ. ຢ່າແລ້ວໄດ໋ອັນນະ ຄົນຢູ່ອັນແກ່ງກະເບົານະ ຫາຊາວຊັ້ນຄືເກົ່າເນາະ. ກໍຕ້ອງທຳໃຈແຫຼະເນາະ ຄົນງາມເນາະ ໄປເທື່ອໜຶ່ງກໍຫວ່ານສະເໜ່. ແຄ່ພູດເສີຍໆຕິ ຄົນງາມໄປກໍເປັນແບບນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ຖ້າວ່າພີ່ເລີຮັກມັກ ຫຼືວ່າມັກໃນຄລິບນີ້ເນາະ ກໍຕິດຕາມເອື້ອຍສັ້ນໄວ້ເດີ ພໍ່ແມ່ພີ່ນ້ອງ ໃນເລັວໆນີ້ ຫຼືວ່າວິດສົງການ ກໍລໍລຸ້ນລໍຊົມກັນ. ກໍຄືແບບເອື້ອຍສັ້ນເພິ່ນກໍບໍ່ໄດ້ເປັນແຟນເນາະ ບໍ່ໄດ້ເປັນແຟນກັບຜູ້ກ່ອນໃດ ມີແຕ່ FC ເພິ່ນ ເປັນ FC ເນາະ ລຶ້ງເຄີຍກັນເນາະ ໄປຫາມາແວ່ກໍໄດ້ເນາະ. ແຕ່ວ່າເພິ່ນຈະຄິດ ເພິ່ນໂທມາກໍຮັບ ຖ້າວ່າງເນາະ ຮັບ ຖ້າວ່າງ ຖ້າບໍ່ວ່າງກໍຄືບໍ່ໄດ້ຮັບຫັ້ນແຫຼະ. ອ້າວ ມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າ ຫຼືວ່າວິດສົງການເນາະ ຖ້າວ່າມີໂອກາດ ກໍຍັງຈະພາທາງເອື້ອຍສັ້ນໄປຫາ ໄປແວ່ເພິ່ນຄືເກົ່າ ຢ້ານເພິ່ນເສຍໃຈ ນັດແກງໜໍ່ໄມ້ເນາະ. ມີແຕ່ວ່າເອົາໄວ້ສ່ຳນັ້ນກ່ອນ ເພາະວ່າເອື້ອຍສັ້ນເພິ່ນກໍຈະໄປຫົດສົງແມ່ໃຫຍ່ແດ່ ແລ້ວກໍຈະໄປທຸລະຢູ່ບ້ານໂນນຍາງແດ່ເນາະ ກໍຄືແບບວ່າໄປບຸນ ແລ້ວກໍໄປແຫ່ກອງໂບດກອງໂບດນຳເພິ່ນ. ຄ່ຳພຸ້ນແຫຼະເນາະ ມາເນາະ ຈັ່ງວ່າເລີກພຸ້ນແຫຼະ ເລີກບຸນພຸ້ນແຫຼະເນາະ ຈັ່ງມາເນາະ 3-4 ໂມງແລງພຸ້ນແຫຼະ. ເຮົາມາກ່ອນກໍບໍ່ໄດ້ ເພາະວ່າເຮົາໄປນຳໝູ່ ກໍທີມງານເຮົາກໍຈະມາຫາເຈົ້າຢູ່ ກໍຊ່ວງນີ້ກໍຄືວ່າຫັ້ນແຫຼະ. ກໍແມ່ນໆ ອັນນີ້ກໍທາງສະໜຸກມາແວະຫາ ມື້ນີ້ກໍໄມ່ມີເບີຫຼາຍ ມາອັບເດດເລື່ອງລາວທາງພຸ້ນ ແລ້ວກໍທາງຄົນທີ່ຈະເຂົ້າມາຈີບເຈົ້າ ຫຼືວ່າໄດ້ຄົນຂໍເຟສຂໍລາຍເນາະ ກໍຫຼາຍຄົນກໍຝາກມາຖາມ ບາງຄົນກໍລຸ້ນນຳເຈົ້າແຮງອີ່ຫຼີໃດ໋ ບາງຄົນກໍລຸ້ນຫັ້ນນະ ລຸ້ນແບບວ່າປີໃໝ່ນີ້ນັ້ນຈະເປັນເຈົ້າບໍ່ ແບບນີ້ຫັ້ນນະ. ວິດສົງການນີ້ນັ້ນຈະເປັນເຈົ້າບໍ່ ທີ 16 ຫຼື ທີ 17 ຫັ້ນນະ. ແຕ່ບໍ່ເປັນດອກ ເນາະ ອັນນີ້ກໍ ບໍ່ໄດ້ເປັນເດີ ເຢີທາງເຈົ້າແຈ້ງທາງ FC ເນາະ ບໍ່ໄດ້ເປັນດອກ. ໂດຍ ມີແຕ່ວ່າ ບໍ່ໄດ້ຄິດຫຍັງກັບລາວມາກມາຍຫັ້ນນະ. ໂດຍ ຄັນຖ້າໄດ້ຄົນອື່ນເຂົ້າມາກະລົມກັບຄົນອື່ນເນາະ. ແມ່ນ ໂດຍ ແຕ່ກະຍັງ ຍັງອອກຄລິບໄດ້ຄືເກົ່າເນາະ. ອອກຄລິບໄດ້ຄືເກົ່າ ເພາະວ່າມັກໃນໂຕຂອງລາວເນາະ. ແມ່ນໆ. ໂດຍ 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 ສະບາຍດີເດີ ເອື້ອຍສັນເດີ ໄວ້ພົບພໍ້ກັນໃນຄລິບໜ້າເດີ. ໂດຍ ດຽວມາອັບເດດໃຫ້ພໍ່ແມ່ພີ່ນ້ອງ ຫຼືວ່າລຸງປ້າເບິ່ງອີກ ເພາະວ່າຫຼາຍຄົນກໍມັກໃນໂຕເຈົ້າ ເພາະວ່າທາງເອື້ອຍສັນເພິ່ນເປັນຄົນຕະຫຼົກເຮຮາເນາະ. ແບບວ່າທາງເຈົ້າໄມ່ໄດ້ຖືໂຕຫັ້ນນະ ໄປໄດ້ ໄປໄດ້ ເຖິງວ່າລາວຈະເປັນແບບນັ້ນ ແຕ່ເຈົ້າກໍໄມ່ໄດ້ຖືໂຕກັບລາວຫັ້ນນະ. ບໍ່ໄດ້ຖື ໂດຍ ເພາະວ່າເຮົາກໍໄປໃນຖານະແບບເຮົາຮູ້ຈັກກັນຫັ້ນແຫຼະເນາະ. ແມ່ນໆ. ໂດຍ ໂດຍ ມີແຕ່ວ່າໄວ້ພົບພໍ້ກັນໃນຄລິບໜ້າ ພໍ່ແມ່ພີ່ນ້ອງ ເພາະວ່າສຽງຊໍສຽງພິນກໍເລີ່ມແບບເອາະກາງວົງອີກແລ້ວ. ໄຟຟ້າດັບມື້ຄືນນີ້ກໍເປີດຕູ້ MP3 ເອົາ ບາງຄົນກະ ບໍ່ມີຕູ້ຄືນນີ້ ບໍ່ຕື່ ແມ່ນ ແຕ່ສະໜຸກນີ້ຕັ້ງແຕ່ວັນທີ 13 ຫາວັນທີອັນນີ້ນະ ຍັງໄມ່ໄດ້ຫຼິ້ນເລີຍໄດ໋. ໝູ່ໂສນຫຼາຍມື້ແລ້ວ ແຕ່ວ່າມື້ວານນີ້ນັ້ນ ໄປຮັບເອົາອ້າຍຮັກທີ່ວ່າໄປລຳຢູ່ເຊບັງເຮງເດ້ ທິດໜຶ່ງ ໄປຕັ້ງແຕ່ວັນທີ 8 ມາວັນທີ 13 ແລ້ວກໍວັນທີ 13 ກໍໄປສົ່ງຢູ່ມຸກເລີຍ ແຕ່ວ່າຕຳຫຼວດສະໜຸກກໍເລີຍກັບມາ ຫາກໍໄປມື້ວານ. ເພິ່ນຫຼິ້ນສົງການຢູ່ຝັ່ງໄທມ່ວນໃດ໋ ມີລົດແຫ່ແດ່ ເພາະວ່າເຮົາກໍໄມ່ໄດ້ຕັ້ງໃຈໄປຫຼິ້ນເນາະ ແຕ່ແບບວ່າເຮົາກໍໄປທຸລະ ໄປຮັບເອົາແບບວ່າຄົນທີ່ວ່າໄປຊ້ອມໝໍລຳຢູ່ທີ່ຝັ່ງເພິ່ນຫັ້ນນະ ໄປກໍມີເນາະ ເພາະວ່າເພິ່ນສາດນ້ຳຫັ້ນນະ ຢ້ານໄດ້ແບບວ່າຢ້ານຖືກໂທລະສັບ ເຮົາກໍໄດ້ຖ່າຍເອົາແຕ່ແບບຈຸດທີ່ແບບວ່າງາມໃນຕາຂອງເຮົາຫັ້ນນະ ເຫັນແລ້ວ ແລ້ວກໍມີຈະກັບປະເທດເພິ່ນ. ແມ່ນໆ ປະເທດເພິ່ນຫຼິ້ນນີ້ຄັກແຮງອີ່ຫຼີ ຖະໜົນແຖວນັ້ນນະ ຄືຊິໄມ່ໄດ້ລົດທຽວເລີຍ ປິດຖະໜົນເລີຍ ຍາວ ຄວາມຍາວນະປະມານແມັດ 2 ແມັດພຸ້ນແຫຼະ ປິດຖະໜົນເລີຍເດ້ໄທ. ປາໂທ້ ຢູ່ແຖວອັນມຸກດາຫານ ແຖວນິຄົມຄຳສ້ອຍຫະ ແບບວ່າເພິ່ນກໍໂຊນໄປຢູ່ແຕ່ມື້ນັ້ນນະ ແຕ່ວ່າທາງເຮົາເພິ່ນໄມ່ໄດ້ກຽມໂຕຫັ້ນນະ ຫາກໍໄປມື້ວານ ຕອນເຊົ້າມື້ວານນີ້ ກໍເລີຍເພິ່ນໄປນອນຄືນໜຶ່ງ ແຕ່ວ່າທາງສະໜຸກກໍໄປຮັບເອົາ ແລ້ວກໍ 6-7 ໂມງແລງກໍມາມື້ວານ. ແມ່ນ ຮອດເຮືອນກໍ 8 ໂມງພຸ້ນແຫຼະ ໄປພຸ້ນກໍໄມ່ໄດ້ມີສັນຍານດອກ ໄປພຸ້ນນະ. ແມ່ນໆ ກໍເພາະວ່າເຮົາໄປມື້ດຽວໜຶ່ງເນາະ ເຮົາໄປຊື້ເບີກໍປະມານ 300 ນີ້ແຫຼະ ເຮົາຈ້າງລົດຂ້າມໄປພຸ້ນອີກເນາະ ຫາກມ່ວນແຮງເລີຍ ເຈົ້າເຫັນບໍ່ ອັນສົ່ງໃຫ້ເບິ່ງນະ. ມ່ວນບໍ່ ສົ່ງ ປາໂທ້ ບູດເບ ເພິ່ນຈັດບູດເບ ແມ່ນ ແມ່ນ ມື້ວານນີ້ບໍ່ ມື້ສຸດທ້າຍບ້ານເພິ່ນເນາະ ກໍບໍ່ຮູ້ເນາະ ຫຼືວ່າເປັນບາງບ່ອນກໍມື້ທີ 15 ເນາະ ສຸດທ້າຍເນາະ. ມີແຕ່ວ່າໄວ້ພົບພໍ້ກັນມື້ໜ້າ ພໍ່ແມ່ພີ່ນ້ອງ ຫຼືວ່າທາງສະໜຸກໄປທາງບ້ານໂນນຍາງ ກໍຈະໄດ້ຖ່າຍໃຫ້ເບິ່ງເນາະ ເພິ່ນໄປເຊີງ ຕິດຕາມ ຫຼືວ່າຕາມເພິ່ນໄປຕະຫຼອດ ພໍ່ແມ່ພີ່ນ້ອງເອີຍ ວ່າສາວສັ້ນຈະເຊີງບັ້ງໄຟຈະເປັນແນວໃດ. ເອົ້າ ມີແຕ່ວ່າຝາກຮັບຊົມຄລິບນີ້ ຢ່າກົດຂ້າມໂຄສະນາ ພໍ່ແມ່ພີ່ນ້ອງເນາະ ເພາະວ່າທາງເອື້ອຍສັ້ນເພິ່ນໄມ່ໄດ້ຖືໂຕເດີ ພໍ່ແມ່ພີ່ນ້ອງ ຫາກມັກທາງເພິ່ນກະທັກແຊັດມາຫາໄດ້ຄືເກົ່າ.